ຜິດກົດໝາຍທັນທີ ຖ້າຫາກເຈົ້າຂາຍເຄື່ອງດື່ມທີ່ມີທາດເຫຼົ້າໃຫ້ບຸກຄົນທີ່ຢູ່ໃນເຄື່ອງແບບ ຫຼື ຂາຍໃຫ້ຄົນທີ່ຂັບຂີ່ຍານພາຫະນະ. ທຸກທ່ານ ຜິດກົດໝາຍແລ້ວເດີ. ອີງໃສ່ຫຍັງ? ອີງໃສ່ແຈ້ງການຂອງລັດຖະມົນຕີກະຊວງສາທາລະນະສຸກ ເລກທີ 1228 ລົງວັນທີ 18 ເດືອນທັນວາ 2025 ແຈ້ງການກ່ຽວກັບກຳນົດເອົາວັນທີ 19 ທັນວາ ຂອງທຸກໆປີເປັນວັນງົດແອລກໍຮໍແຫ່ງຊາດ. ງົດແອລກໍຮໍແຫ່ງຊາດ. ທັງໝົດນີ້ເພື່ອຈຳກັດການເຂົ້າເຖິງ, ໂດຍສະເພາະໃນຂໍ້ທີ 2 ເພິ່ນຂຽນໄວ້ວ່າ ເພື່ອຈຳກັດການເຂົ້າເຖິງແອລກໍຮໍນັ້ນ, ໜຶ່ງ ຫ້າມຈຳໜ່າຍເຄື່ອງດື່ມທີ່ມີທາດເຫຼົ້າໃຫ້ເດັກທີ່ມີອາຍຸຕ່ຳກວ່າ 18 ປີ, ຜູ້ທີ່ມຶນເມົາ, ລວມທັງບຸກຄົນທີ່ໃສ່ເຄື່ອງແບບ ແລະ ຂັບຂີ່ຍານພາຫະນະ. ຜິດກົດໝາຍເດີ. ສະແດງວ່າຄູ, ນັກຮຽນ, ຕຳຫຼວດ, ທະຫານທີ່ຢູ່ໃນເຄື່ອງແບບ, ຊຸດຊາວໜຸ່ມ ໄປຊື້ເຄື່ອງດື່ມທີ່ມີແອລກໍຮໍ ແລະ ຜູ້ໃດຂາຍໃຫ້ ຜູ້ນັ້ນເຮັດຜິດ ແລະ ຫ້າມຈຳໜ່າຍເຄື່ອງດື່ມທີ່ມີທາດເຫຼົ້າ ໃນວັນງົດເຄື່ອງດື່ມທີ່ມີທາດເຫຼົ້າ ຄືວັນທີ 19 ທັນວາຂອງທຸກໆປີ. ນັ້ນແປວ່າ ມື້ນີ້ວັນທີ 19 ຫ້າມຈຳໜ່າຍ. ຖ້າຫາກໄປເລາະເບິ່ງນີ້ ມັນຊິເປັນຈັ່ງໃດ? ກໍເປັນຫ່ວງຢູ່ໄດ໋ນີ້ນະ. ແລະ ຫ້າມຂັບຂີ່ຍານພາຫະນະທຸກປະເພດ ຖ້າຫາກວ່າເຈົ້າຫັ້ນນະ ດື່ມເຄື່ອງດື່ມທີ່ມີທາດເຫຼົ້າ. ອັນນີ້ແມ່ນແຈ້ງການ. ຖ້າເວົ້າໄປແລ້ວ ເລື່ອງປະເພນີບ້ານເຮົາ ຄັນເວົ້າເລື່ອງກິນເລື່ອງດື່ມນີ້ ກໍຊູຊີຂະໜາດໃດ໋. ບໍ່ຈັກງັດຄໍ, ບໍ່ຈັກງັດແຂນ, ກອດແຂນ, ອຶກກະທຶກອຶກນອງ, ຍົກຫໍຍົກຄໍ, ອຶກກະທຶກອຶກນອງ, ຍົກອັດຕະປື. ສະນັ້ນແລ້ວ ມັນສອດຄ່ອງກັບປຶ້ມຂອງພິທີການທູດ ແລະ ມາລະຍາດການຮັບແຂກ ທີ່ຂຽນໂດຍທ່ານທູດ ແສງແກ້ວ ປວງປະດິດນີ້. ເພິ່ນວ່າໃນການກິນອາຫານນີ້ນະ ຕ້ອງກິນຕາມຄວາມສາມາດຂອງໃຜຂອງມັນ, ບໍ່ໃຫ້ຊູຊີໃຫ້ກັນກິນ. ເຖິງວ່າຈະເປັນເຈົ້າພາບກໍແລ້ວແຕ່ ບໍ່ໃຫ້ຊູຊີກັນ. ແຊບເຈົ້າຢູ່ ແຕ່ວ່າຜູ້ອື່ນອາດບໍ່ແຊບ, ເຈົ້າດື່ມໄດ້ຢູ່ ແຕ່ຜູ້ອື່ນອາດດື່ມບໍ່ໄດ້. ເຊິ່ງໃນປຶ້ມຂອງທ່ານທູດນີ້ ກໍຍັງເວົ້າເລື່ອງມາລະຍາດໃນການປະກອບຄວາມເຫັນລະຫວ່າງກອງປະຊຸມແຕ່ລະຝ່າຍສອງຝ່າຍ, ມາລະຍາດໃນການນຸ່ງເຄື່ອງໄປງານ, ມາລະຍາດໃນການກ່າວຕ່າງໆ, ການຍື່ນມອບຮັບໃບປະກາດເດີ. ເອົາ ວັນງົດເຄື່ອງດື່ມທີ່ມີທາດເຫຼົ້າ 19 ທັນວາຂອງທຸກໆປີ. ຖ້າບໍ່ມີແນວດື່ມ ໃຫ້ຊື້ປຶ້ມນີ້ໄປອ່ານຊະເດີ.